ວັນທີ 6 ພະຈິກ 2025 ມີປະຊາຊົນຄົນໜຶ່ງໄດ້ເຜີຍແຜ່ຄລິບວິດີໂອພ້ອມຂໍ້ຄວາມປະກາດຕາມຫາຜູ້ກໍ່ເຫດຮຸນແຮງ ບັກຫ່າ ທີ່ປາກົດຢູ່ໃນຄລິບ ຫຼັງຈາກໄດ້ທຳຮ້າຍນ້ອງຊາຍຂອງຜູ້ໂພສໂດຍບໍ່ມີທາງສູ້. ຕາມຂໍ້ມູນທີ່ເຜີຍແຜ່, ເຫດການເກີດຂຶ້ນໃນຂະນະທີ່ນ້ອງຂອງຜູ້ໂພສຂີ່ລົດຈັກອອກໄປນອກ. ຢູ່ລະຫວ່າງທາງ, ມີຊາຍສອງຄົນຂີ່ລົດມາຕຳທ້າຍລົດຂອງນ້ອງ. ຜູ້ກໍ່ເຫດຄົນທຳອິດໄດ້ລົງມາຖາມຢ່າງມີມາລະຍາດວ່າ ລົດເປັນຫຍັງຫຼາຍບໍ່, ໃຫ້ເຮັດແນວໃດ? ແຕ່ຫຼັງຈາກນັ້ນ, ຊາຍອີກຄົນໜຶ່ງກັບລົງມືຕີນ້ອງໂດຍບໍ່ມີການໂຕ້ຕອບ. ນ້ອງຜູ້ເສຍຫາຍໄດ້ໂທຫາເອື້ອຍໃນຂະນະເກີດເຫດ ເພື່ອຈະສອບຖາມເລື່ອງຮັບຜິດຊອບ, ແຕ່ກ່ອນຈະໄດ້ລົມກັນ, ສຽງໃນໂທລະສັບກໍປາກົດສຽງວຸ່ນວາຍ ແລະ ຖືກແກ້ວຟາດຫຼາຍຄັ້ງ. ຜູ້ພົບເຫັນໃນພື້ນທີ່ກ່າວວ່າ ຜູ້ຖືກຕີບໍ່ໄດ້ຕໍ່ສູ້ ແລະ ລົມດີຕັ້ງແຕ່ລົງຈາກລົດ. ຜູ້ກໍ່ເຫດທີ່ຖືກລະບຸໃນຄລິບໄດ້ໃຊ້ແກ້ວຟາດນ້ອງຫຼາຍຄັ້ງ ຈົນໄດ້ຮັບບາດເຈັບໜັກ, ຄິ້ວແຕກ, ດັງແຕກ ແລະ ບາດເຈັບຫຼາຍສ່ວນໃນໃບໜ້າ. ນອກຈາກນັ້ນ, ຍັງມີປະຊາຊົນສາມຄົນໃນເຂດນັ້ນຖືກລູກຫຼົງຮ່ວມນຳ. ຫຼັງເກີດເຫດ, ຜູ້ກໍ່ເຫດໄດ້ໜີຫາຍໄປ ໂດຍຂີ່ລົດສະກຸບປີ້ສີເທົາ ໝາຍເລກທະບຽນ ຍບ 1701. ຜູ້ໂພສໄດ້ຂໍໃຫ້ຜູ້ພົບເຫັນ ຫຼື ຮູ້ຈັກບຸກຄົນດັ່ງກ່າວ ຊ່ວຍແຈ້ງເບາະແສ ເພື່ອໃຫ້ຈັບຕົວມາຮັບຜິດຊອບຕາມກົດໝາຍ. ຜູ້ເຫັນເຫດການຫຼາຍຄົນຢືນຢັນວ່າ ນ້ອງຜູ້ເສຍຫາຍບໍ່ໄດ້ເຮັດຫຍັງ ຫຼື ຕໍ່ສູ້ແຕ່ຢ່າງໃດ ແລະ ເຫດການນີ້ສ້າງຄວາມຮູ້ສຶກບໍ່ພໍໃຈຢ່າງຫຼາຍໃຫ້ກັບປະຊາຊົນທີ່ໄດ້ເຫັນຄລິບວິດີໂອນີ້. ແຕ່ແນວໃດ, ເລື່ອງນີ້ຢູ່ໃນຂະບວນການກວດສອບຂໍ້ທີ່ແທ້ຈິງ ແລະ ຕິດຕາມຜົນຄືບໜ້າຈາກຕຳຫຼວດຕໍ່ໄປ.